ງາມ ງາມເນາະ. ສາວຢູ່ແຂວງໃດ? ຢູ່ແຂວງ ຫົວພັນ. ສາວຫົວພັນງາມເນາະ. ແລ້ວຄ່າດອງນີ້ແພງບໍ່? ເຂົ້າເລື່ອງສຳຄັນດີກວ່າ. ອໍ ທຳມະດາ. ອໍ ກໍມັກຜູ້ຊາຍທຳມະດາເນາະ. ມີຄວາມຝັນບໍ່? ອໍ ກໍຢາກເປັນແມ່ຄ້າ ເປີດຮ້ານຂາຍເຄື່ອງສຳອາງເນາະ. ຂໍໃຫ້ຄວາມຝັນປະສົບຄວາມສຳເລັດເດີ. ໂດຍ ຂອບໃຈ. ຖ້າເກີດວ່າຜູ້ສາວເຮັດວຽກໄດ້ເງິນຫຼາຍໆ ຜູ້ສາວຊິເອົາເງິນໄປເຮັດຫຍັງ? ໄປເຮັດເຮືອນເຮັດບ້ານຢູ່. ອໍ ກໍຖ້າເກີດໄດ້ເງິນຫຼາຍໆ ກໍເອົາໄປປຸກບ້ານໃຫ້ພໍ່ແມ່ຢູ່ເນາະ. ເປັນລູກທີ່ດີມາກ ມີຄວາມຄິດທີ່ດີມາກ. ປາດ ງາມແທ້ຜູ້ນີ້. ຊື່ຫຍັງເກາະ? ຂໍທຳຄວາມຮູ້ຈັກໜ່ອຍ. ຊື່ຫຍັງ? ຊື່ນີ. ນີລະ. ອໍ ສະບາຍດີເພື່ອນໆ ມື້ນີ້ເຮົາກໍອອກມາເດີນຫຼິ້ນເນາະ. ມື້ນີ້ບັນຍາກາດເຢັນໆ ຄົນຫຼາຍ ມີແຕ່ຄົນມາທ່ຽວມາຫຼິ້ນ. ຢ່າລືມກົດຕິດຕາມເດີ ຂໍຄົນລະໜຶ່ງໄລໜຶ່ງແຊ ເປັນກຳລັງໃຈໃຫ້ດ້ວຍນະຄັບ. ຂໍຂອບຄຸນທຸກຄົນຄັບ. ມື້ນີ້ບັນຍາກາດເຢັນໆ ມື້ນີ້ມີຄົນມາທ່ຽວມາຫຼິ້ນ. ມື້ນີ້ອອກມາຫຼິ້ນກັບໝູ່ເນາະ ບໍ່ພາແຟນມາທ່ຽວດ້ວຍ. ຈິງເປົ່າ ມີແຟນ? ອອກມາຫຼິ້ນດົນຍັງ? ອໍ ຈາກກະມາເນາະ. ມາຫຼິ້ນບ່ອຍປະ? ຫຼິ້ນບ່ອຍ. ອໍ ຜູ້ສາວນີ້ມັກຜູ້ຊາຍແນວໃດ? ສະເປັກມັກຜູ້ຊາຍແນວໃດ? ມັກຜູ້ຊາຍສູງ 100 ເທົ່າໃດກໍ? ຈ່ອຍສູງ. ຈ່ອຍສູງເນາະ. ກໍມັກຜູ້ບ່າວຈ່ອຍສູງເນາະ. ສູງ 170 ປະ ຫຼື 60? 60. ອໍ 160 ເນາະ. ຈ່ອຍສູງ ແລ້ວຜິວຂາວປະ ຫຼືວ່າທຳມະດາ? ບໍ່ຂາວກໍໄດ້ເນາະ. ຜູ້ສາວຢູ່ແຂວງໃດ? ສະຫວັນນະເຂດ. ອໍ ສາວສະຫວັນນະເຂດເນາະ. ສາວສະຫວັນນະເຂດມັນງາມແບບນີ້ທຸກຄົນເຫລອ? ມັນກໍເປັນບາງຄົນ ນະ. ຫຸ່ນດີໆ ສາວສະຫວັນນະເຂດເນາະ. ກິນເຂົ້າມື້ໜຶ່ງຈັກຄາບ? ສອງສາມຄາບ. ອໍ ສອງສາມຄາບເນາະ. ໄດ້ອອກກຳລັງກາຍບໍ່ ຊິຫຸ່ນດີແທ້? ບໍ່ໄດ້ອອກເນາະ. ກັບບ້ານ. ກັບບ້ານ. ອໍ ກັບວັນໃດອະ? ເປັນວັນທີ 11. ອໍ 11. ດຽວອ້າຍກັບໄປເດີ. ຈິງ ຢາກໄປຫຼິ້ນສະຫວັນນະເຂດເດ້. ເມືອບ້ານນີ້ຕ້ອງໃຊ້ເວລາຫຼາຍບໍ່? 11 12 ຊົ່ວໂມງກໍຮອດ. ອໍ 11 12 ຊົ່ວໂມງ. ຕອນເຊົ້າແລ້ວກໍ 11 12 ແລ້ວກໍຮອດບ້ານ. ອໍ ແລ້ວຊື້ເປ້ນີ້ມັນແພງບໍ່? ປະມານຈັກແສນ? ປະມານ 4 ແສນ 5 ແສນ. ອໍ 4 ແສນ 5 ແສນ. 4 ແສນ 5 ແສນ ກໍຄືເມືອຮອດບ້ານເລີຍ ຫຼືວ່າຍັງຕໍ່ອີກ? ເອີ ຮອດບ້ານ. ຮອດບ້ານເລີຍເນາະ. ກໍຢູ່ໃນຕົວເມືອງເລີຍເນາະ ສະຫວັນນະເຂດເນາະ. ຢາກເປັນເຂີຍສະຫວັນນະເຂດນີ້ຕ້ອງມີຄຸນນະສົມບັດຫຍັງບໍ່? ມັນກໍເປັນນຳ ອໍ ຕ້ອງດື່ມເບຍເກັ່ງບໍ່? ຮະ? ບໍ່ປານນັ້ນກໍໄດ້. ອໍ ຕ້ອງດື່ມເບຍເກັ່ງເນາະ ຕ້ອງໝັ້ນໄວ້ເນາະ ຕ້ອງຕື່ນສວຍບໍ່ໄດ້ເດ້ ຕື່ນສວຍບໍ່ໄດ້ເນາະ. ແລ້ວປັດຈຸບັນຍັງເຮັດວຽກບໍ່ ຫຼືວ່າຢູ່ຊື່ໆ? ເຮັດວຽກ. ອໍ ເຮັດວຽກ. ຜູ້ສາວເຮັດວຽກກ່ຽວກັບຫຍັງເກາະ? ຮ້ານອາຫານ. ອໍ ຮ້ານອາຫານເນາະ. ແລ້ວຄວາມຝັນນີ້ມັກເຮັດວຽກກ່ຽວກັບຫຍັງ? ຄວາມຝັນຂອງຜູ້ສາວນີ້ ຂາຍເຄື່ອງອອນລາຍ ຫຼືວ່າເປັນແບບບໍລິສັດກໍໄດ້. ອໍ ກໍຢາກເປັນແມ່ຄ້າຂາຍເຄື່ອງອອນລາຍເນາະ. ຂາຍເຄື່ອງສຳອາງເນາະ. ຄວາມຝັນດີແທ້ ຂໍໃຫ້ຄວາມຝັນປະສົບຄວາມສຳເລັດເດີ. ມື້ນີ້ອອກມາຫຼິ້ນຫາຄູ່ເນາະ. ອອກມາຫຼິ້ນຊື່. ອໍ ມື້ນີ້ຊື່ ມື້ນີ້ ປາດ ງາມເນາະ ຍິນດີໄດ້ຮູ້ຈັກເດີ. ຊື່ຫຍັງຜູ້ສາວ ແນະນຳໂຕໜ່ອຍ. ຊື່ວອນ. ວອນ. ໂດຍ. ອໍ ນ້ອງວອນເນາະ ແລ້ວອຸ່ນລະ ໝູ່ລະ? ອໍ ມື້ນີ້ອອກມາຫຼິ້ນຮູ້ສຶກເປັນແນວໃດ? ຜ່ອນຄາຍ. ຜ່ອນຄາຍເນາະ. ສາວຢູ່ແຂວງໃດ? ຢູ່ແຂວງຫົວພັນ. ຫົວພັນ. ອໍ ສາວຫົວພັນງາມເນາະ. ສົງການຂໍໃຫ້ຫຼິ້ນມີຄວາມສຸກເດີ. ໂດຍ ຂອບໃຈ. ຖານະປັດຈຸບັນເປັນແນວໃດ? ຍັງໂສດບໍ່ ຫຼືວ່າມີແຟນແລ້ວ? ໂສດ. ຈິງເປົ່າ? ງາມຂະໜາດນີ້. ສະເປັກນີ້ມັກຜູ້ບ່າວແນວໃດ? ມັກຜູ້ບ່າວສູງ 100 ເທົ່າໃດເກາະ? ສູງ ກໍມັກຜູ້ບ່າວສູງ 160 ຫຼື 170? 170. 170 ເນາະ. ໂດຍ ມັກລຸ້ນສູງ. ກໍມັກຜູ້ບ່າວ 170 ແລ້ວຫຸ່ນເປັນແນວໃດ? ຕຸ້ຍບໍ່ ຫຼືຜອມ? ຫຸ່ນ ອອມໜ້ອຍ. ຕຸ້ຍເນາະ. ທຳມະດາ. ອໍ ມັກຜູ້ບ່າວສູງ 170 ແລ້ວຫຸ່ນກໍທຳມະດາເນາະ. ຖ້າເກີດຢາກມາເປັນແຟນນ້ອງນີ້ຕ້ອງມີຄຸນນະສົມບັດຫຍັງ? ນ້ອງມັກຜູ້ຊາຍນິໄສເປັນແນວໃດ? ແລ້ວຕ້ອງມີຄຸນນະສົມບັດຫຍັງບໍ່? ນິໄສດີ. ໂດຍ. ເອົາໃຈໃສ່ ແລ້ວກໍ ກໍມັກຜູ້ຊາຍນິໄສດີເນາະ. ໂດຍ. ແລ້ວຜູ້ຊາຍຖານະເປັນແນວໃດ? ຜູ້ຊາຍທຳມະດາ ຫຼືວ່າຜູ້ຊາຍຕ້ອງລວຍ ຕ້ອງມີຖານະ? ເອົາທຳມະດາ. ອໍ ກໍມັກຜູ້ຊາຍທຳມະດາເນາະ. ແລ້ວຄ່າດອງນີ້ແພງບໍ່? ເຂົ້າເລື່ອງສຳຄັນດີກວ່າ. ຄ່າດອງປະມານຈັກລ້ານ? ບໍ່ຮູ້ເນາະ. ຕ້ອງໄປຖາມພໍ່ແມ່ເນາະ. ສາວຫົວພັນງາມເນາະ. ຢູ່ຫົວພັນເນາະ. ແລ້ວປັດຈຸບັນເຮັດວຽກກ່ຽວກັບຫຍັງກັບຜູ້ສາວ? ເຮັດວຽກຢູ່ຮ້ານອາຫານ. ອໍ ຮ້ານອາຫານເນາະ. ເສີບ. ແລ້ວຄວາມຝັນນີ້ມັກເຮັດວຽກກ່ຽວກັບຫຍັງ? ມີຄວາມຝັນບໍ່? ກໍວ່າຢາກຂາຍເຄື່ອງອອນລາຍ. ອໍ ຢາກຂາຍເຄື່ອງອອນລາຍເນາະ. ຢາກຂາຍເຄື່ອງອອນລາຍ ຄືເປີດຮ້ານຂາຍບໍ່ ຫຼືວ່າຂາຍຜ່ານອອນລາຍ? ຢາກເປີດຮ້ານຂາຍ. ອໍ ກໍຢາກເປັນແມ່ຄ້າ ເປີດຮ້ານຂາຍເຄື່ອງສຳອາງເນາະ. ແມ່ນ. ຂໍໃຫ້ຄວາມຝັນປະສົບຄວາມສຳເລັດເດີ. ໂດຍ ຂອບໃຈ. ຖ້າເກີດວ່າຜູ້ສາວເຮັດວຽກໄດ້ເງິນຫຼາຍໆ ຜູ້ສາວຊິເອົາເງິນໄປເຮັດຫຍັງ? ໄປເຮັດເຮືອນເຮັດບ້ານຢູ່. ອໍ ກໍຖ້າເກີດໄດ້ເງິນຫຼາຍໆ ກໍເອົາໄປປຸກບ້ານໃຫ້ພໍ່ແມ່ຢູ່ເນາະ. ເປັນລູກທີ່ດີມາກ ມີຄວາມຄິດທີ່ດີມາກ. ຜູ້ສາວນີ້ມັກແຕ່ງກິນບໍ່? ມັກເຮັດກັບເຂົ້າບໍ່? ມັກຢູ່. ມັກເນາະ. ຖ້າເກີດນ້ອງຢູ່ກັບແຟນ ນ້ອງຊິແຕ່ງເຂົ້າໃຫ້ແຟນກິນ ຫຼືວ່າໃຫ້ແຟນແຕ່ງໃຫ້? ຮະ? ແຕ່ງກິນ. ເຮົາເປັນຄົນແຕ່ງ. ອໍ ຖ້າເກີດຢູ່ກັບແຟນກໍເປັນຄົນທີ່ແຕ່ງໃຫ້ແຟນກິນເນາະ. ແລ້ວອອກມາຫຼິ້ນບ່ອຍບໍ່ ຫຼືວ່າດົນໆອອກເທື່ອ? ດົນໆອອກເທື່ອ. ອໍ ດົນໆອອກເທື່ອເນາະ. ຜູ້ສາວໄລຟ໌ສະໄຕນີ້ມັກໄປຫຼິ້ນຜັບບໍ່ ຫຼືເປັນແນວໃດ? ດົນໆເທື່ອ. ອໍ ດົນໆເທື່ອເນາະ. ສອງສາວງາມແທ້ຄືນນີ້. ມື້ນີ້ຮູ້ສຶກມ່ວນດີເນາະ. ແມ່ນ. ມື້ອື່ນໄດ້ພັກວຽກບໍ່ ຫຼືວ່າເຮັດວຽກ? ພັກວຽກ. ພັກວຽກ. ແມ່ນ. ພັກວຽກນີ້ຄືເຮັດວຽກເດືອນໜຶ່ງເພິ່ນໃຫ້ພັກວຽກປະມານຈັກມື້? ອາທິດລະເທື່ອ. ອາທິດລະເທື່ອ. ອໍ ເດືອນໜຶ່ງກໍໄດ້ພັກວຽກສີ່ມື້. ແມ່ນ. ໄດ້ເງິນເດືອນດີບໍ່ ບ່ອນເຮັດວຽກ? 3 ລ້ານ 5. 3 ລ້ານ 5. ແມ່ນ. ກໍກາງໆເນາະ. ສຳລັບຜູ້ສາວປັດຈຸບັນເຮັດວຽກໄດ້ເງິນເດືອນປະມານກີ່ລ້ານຖືຈະໂອເຄ? ຢູ່ໃສ? ຢູ່ລາວອະ. ຢູ່ລາວ. ແມ່ນ ທີ່ຄວາມຄິດຂອງນ້ອງອະ ທີ່ຜູ້ສາວມັກອະ ເງິນເດືອນມັນປະມານຈັກລ້ານບໍ່? 5 ລ້ານຂຶ້ນໄປ. 5 ລ້ານຂຶ້ນໄປເນາະ. ໂດຍ. ດຽວນີ້ອະໄລມັນກໍແພງເນາະ. ເມືອບ້ານບ່ອຍບໍ່ ຫຼືວ່າດົນໆເມືອເທື່ອ? ດົນໆເມືອເທື່ອໜຶ່ງ. ເອົາ ດົນໆເມືອເທື່ອໜຶ່ງເນາະ. ເວລາເມືອບ້ານນີ້ຕ້ອງໃຊ້ເວລາຫຼາຍບໍ່? ຫຼາຍ. ອໍ 10 ປາຍຊົ່ວໂມງ. 8 ຊົ່ວໂມງ. 10 ປາຍຊົ່ວໂມງ. 10 ປາຍຊົ່ວໂມງ. ແມ່ນ. ໂອ້ຍ ຊິຫຼາຍເນາະ. ຄ່າປີ້ຄ່າລົດນີ້ແພງບໍ່? ຕອນນີ້ 7 ແສນ 8 ແສນ. ອໍ 7 ແສນເຖິງ 8 ແສນເນາະ. ດຽວນີ້ນ້ຳມັນມັນຂຶ້ນ ອະໄລມັນກໍແພງເນາະ. ຜູ້ສາວນີ້ ມື້ໜຶ່ງກິນເຂົ້າຈັກຄາບ? ສາມ. ສາມຄາບ. ໂດຍ. ແລ້ວໝູ່ລະ ມື້ໜຶ່ງກິນເຂົ້າຈັກຄາບ? ສອງ. ສອງຄາບ. ໂອ້ຍ ຊິກິນໜ້ອຍເລີຍ. ຕ້ອງກິນສ່ຳໝູ່ເດ້. ໄດ້ອອກກຳລັງກາຍບໍ່ ຊິຫຸ່ນດີລະ? ບໍ່ໄດ້ອອກ. ຢູ່ບ້ານມີເອື້ອຍນ້ອງຈັກຄົນເກາະ? ຮະ? ມີສາມຄົນ. ສາມຄົນ. ເປັນຜູ້ຍິງໝົດເຫາະ? ຜູ້ຍິງສອງ ຜູ້ຊາຍໜຶ່ງ. ອໍ ຜູ້ຍິງສອງ ຜູ້ຊາຍໜຶ່ງເນາະ. ແມ່ນ. ອັນນີ້ຄືພໍ່ແມ່ດຽວກັນລະ? ບໍ່ ຄົນລະຄົນ. ອໍ ເປັນນຶກວ່າພໍ່ແມ່ດຽວກັນ. ໜ້າຄື ໜ້າເໝືອນກັນມາກເລີຍ. ຄົນນີ້ງາມກວ່າ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ນີ້ເອື້ອຍ. ຈິງນະ? ໂອ້ຍ ເບິ່ງຫຸ່ນເລັກໆ ນຶກວ່າເປັນນ້ອງ ແຕ່ເປັນເອື້ອຍເນາະ. ເອື້ອຍ 1 ເດືອນ. ອໍ ເອື້ອຍ 1 ເດືອນ. ແມ່ນ.